ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ ໄດ້ຈັດງານພົບປະພີ່ນ້ອງຄົນເຊື້ອຊາດລາວທີ່ອາໄສຢູ່ສະຫະລັດອາເມລິກາ ແລະ ການາດາ ໃນວັນທີ 28 ກັນຍາ 2025 ທີ່ຜ່ານມາ. ໃນໂອກາດທີ່ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມງານພົບປະພີ່ນ້ອງຄົນເຊື້ອຊາດລາວທີ່ອາໄສຢູ່ສະຫະລັດອາເມລິກາ ແລະ ການາດາ, ເຊິ່ງຈັດຂຶ້ນໂດຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ, ໂດຍມີທ່ານລັດຖະມົນຕີ, ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຄະນະຕິດຕາມເອກອັກຄະລັດຖະທູດ ພ້ອມດ້ວຍພະນັກງານສະຖານທູດ ແລະ ພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ສະຫະລັດອາເມລິກາ ແລະ ການາດາ ຫຼາຍກວ່າ 200 ທ່ານເຂົ້າຮ່ວມ. ໃນພິທີ ທ່ານ ພູໂຂງ ສີສຸລາດ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສະຫະລັດອາເມລິກາ ແລະ ການາດາ ໄດ້ກ່າວວ່າ ງານພົບປະໃນຄັ້ງນີ້ແມ່ນເປັນໂອກາດໃຫ້ແກ່ພີ່ນ້ອງຄົນເຊື້ອຊາດລາວໄດ້ພົບປະ ແລະ ຮັບຟັງການໂອ້ລົມຈາກການນຳຂັ້ນສູງຂອງລາວ ກ່ຽວກັບການພັດທະນາເສດຖະກິດສັງຄົມຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືນະໂຍບາຍ ແລະ ຄວາມເອົາໃຈໃສ່ຂອງລັດຖະບານລາວຕໍ່ພີ່ນ້ອງຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ, ເວົ້າສະເພາະຢູ່ສະຫະລັດອາເມລິກາ ແລະ ການາດາ. ພ້ອມດຽວກັນນີ້ ຍັງເປັນໂອກາດອັນດີໃຫ້ແກ່ພີ່ນ້ອງຄົນເຊື້ອຊາດລາວໄດ້ແລກປ່ຽນສົນທະນາກັບການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ອັນໄດ້ເຮັດໃຫ້ພວກເຂົາເຈົ້າມີຄວາມຮັບຮູ້, ມີຄວາມເຂົ້າໃຈເປັນຢ່າງດີກ່ຽວກັບແນວທາງການພັດທະນາປະເທດ, ກໍຄືນະໂຍບາຍຕ່າງໆທີ່ລັດຖະບານລາວມີຕໍ່ພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດ. ໃນໂອກາດທີ່ມີຄວາມໝາຍນີ້, ພະນະທ່ານນາຍົກລັດຖະມົນຕີຍັງໄດ້ເນັ້ນໜັກວ່າ ລັດຖະບານລາວຍາມໃດກໍຖືພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດເປັນສ່ວນໜຶ່ງຂອງໝູ່ຄະນະຍາດແຫ່ງຊາດ, ເປັນກຳລັງແຮງໃນການປະກອບສ່ວນສ້າງສາພັດທະນາປະເທດຊາດ ໂດຍທາງກົງ ຫຼື ທາງອ້ອມ ຕາມສະພາບເງື່ອນໄຂ ແລະ ຄວາມສາມາດຕົວຈິງຂອງເຂົາເຈົ້າ, ພ້ອມທັງສະແດງຄວາມຊົມເຊີຍຕໍ່ກັບພີ່ນ້ອງຄົນເຊື້ອຊາດລາວ ທີ່ສືບຕໍ່ອະນຸລັກຮັກສາຮີດຄອງປະເພນີອັນດີງາມ ແລະ ການອະນຸລັກຄວາມເປັນລາວ, ລວມທັງການປະກອບສ່ວນໃນການເຜີຍແຜ່ວັດທະນະທຳອັນດີງາມຂອງລາວ ຢູ່ຊຸມຊົນໃນປະເທດທີ່ເຂົາເຈົ້າອາໄສຢູ່, ປະກອບສ່ວນໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວກັບອາເມລິກາ, ສາທາລະນະລັດປະຊາທິປະໄຕປະຊາຊົນລາວກັບການາດາ. ພ້ອມກັນນີ້, ພະນະທ່ານນາຍົກລັດຖະມົນຕີກໍຍັງໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງລາວໃນປັດຈຸບັນທີ່ກຳລັງສຸມໃສ່ເພື່ອບັນລຸບັນດາຄາດໝາຍສູ້ຊົນຕ່າງໆຂອງລັດຖະບານ ໃນໄລຍະທ້າຍຂອງການປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9, ບັນດາເປົ້າໝາຍພັດທະນາແບບຍືນຍົງ ເພື່ອນຳເອົາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ການປະຕິບັດສອງວາລະແຫ່ງຊາດ, ສືບຕໍ່ໃນການຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນເລື້ອຍໆ, ເຊິ່ງທຸກພາກສ່ວນໃນສັງຄົມກຳລັງພ້ອມກັນຈັດຕັ້ງປະຕິບັດດ້ວຍຄວາມເອົາໃຈໃສ່, ເປັນເຈົ້າການ ແລະ ຮັບຜິດຊອບສູງ. ນອກຈາກນັ້ນ, ພະນະທ່ານນາຍົກລັດຖະມົນຕີຍັງໄດ້ຖືໂອກາດທີ່ມີຄວາມໝາຍສຳຄັນນີ້ ເຊີນຊວນພີ່ນ້ອງຄົນເຊື້ອຊາດລາວ ອວາຍໜ້າກັບເມືອຢ້ຽມຢາມບ້ານເກີດເມືອງນອນ, ໄປທ່ອງທ່ຽວ ຫຼື ດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະໃນທ້າຍປີ 2025 ນີ້ ທີ່ຈະມີການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ເຊິ່ງລັດຖະບານກໍຄືປະຊາຊົນລາວທັງຊາດກຳລັງກະກຽມຕ້ອນຮັບພີ່ນ້ອງຄົນເຊື້ອຊາດລາວທີ່ຈະເດີນທາງກັບມາຈາກທົ່ວໂລກ. ພະນະທ່ານນາຍົກລັດຖະມົນຕີຍັງໄດ້ຮຽກຮ້ອງໃຫ້ພີ່ນ້ອງຄົນເຊື້ອຊາດລາວສືບຕໍ່ປົກປັກຮັກສາຮີດຄອງປະເພນີວັດທະນະທຳຂອງລາວ, ພ້ອມຈິດພ້ອມໃຈ ເປັນນ້ຳໜຶ່ງໃຈດຽວກັນໃນການສົ່ງເສີມອະນຸລັກຄວາມເປັນລາວທີ່ມີກຽດສະຫງ່າຢູ່ປະເທດທີ່ຕົນດຳລົງຊີວິດ ກໍຄືເວທີສາກົນອື່ນໆ, ພ້ອມທັງປະກອບສ່ວນສ້າງສາພັດທະນາປະເທດລາວຕາມກຳລັງແຮງຂອງຕົນທີ່ມີ ເພື່ອເຮັດໃຫ້ມາຕຸພູມແຜ່ນດິນຂອງລາວກ້າວໄປສູ່ຄວາມສີວິໄລ ຮັ່ງມີຜາສຸກ, ປະຊາຊົນຢູ່ດີກິນດີຂຶ້ນໄປເລື້ອຍໆ. ທ່ານຮອງປະທານປະເທດໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານເອກອັກຄະລັດຖະທູດແຫ່ງລາຊະອານາຈັກໄທ. ໃນຕອນບ່າຍຂອງວັນທີ 30 ກັນຍາ 2025 ທີ່ຫໍຄຳ, ທ່ານນາງ ປະນິຍາ ທໍຕູ້ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານນາງ ມໍລະກົດ ສີສະຫວັດ ເ ເອກອັກຄະລາຊະທູດແຫ່ງລາຊະອານາຈັກໄທ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດທີ່ສຳເລັດການປະຕິບັດໜ້າທີ່ວຽກງານທາງການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້ ທ່ານນາງ ປານີ ຢາທໍ່ຕູ້ ໄດ້ສະແດງຄວາມຊົມເຊີຍຕໍ່ທ່ານນາງ ມໍລະກົດ ສີສະຫວັດ ທີ່ໄດ້ສຳເລັດການປະຕິບັດໜ້າທີ່ວຽກງານທາງການທູດຢູ່ລາວ ຕະຫຼອດໄລຍະ 2 ປີ 9 ເດືອນຢ່າງສະຫງ່າງາມ ແລະ ມີຜົນສຳເລັດສູງຫຼາຍດ້ານ. ພິເສດ, ທ່ານທູດໄດ້ປະກອບສ່ວນເຂົ້າໃນການຊຸກຍູ້ການພົວພັນການຮ່ວມມືຂອງສອງປະເທດ ເປັນຕົ້ນແມ່ນການປະສານສົມທົບ ແລະ ຊຸກຍູ້ການຢ້ຽມຢາມຂອງຄະນະຜູ້ແທນຂັ້ນສູງຂອງລາວ ແລະ ໄທ, ລວມທັງບັນດາກົນໄກການຮ່ວມມືຕ່າງໆ ນັບຕັ້ງແຕ່ຂັ້ນສູນກາງຮອດຂັ້ນທ້ອງຖິ່ນຢ່າງເປັນປົກກະຕິ, ປະກອບສ່ວນເຂົ້າໃນການຊຸກຍູ້ລັດຖະບານແຫ່ງລາຊະອານາຈັກໄທ ໃນການສະໜັບສະໜູນຫຼາຍໂຄງການທີ່ມີການດຳເນີນງານຢ່າງຕັ້ງໜ້າ ແລະ ປະສົບຜົນສຳເລັດ, ເປັນຕົ້ນແມ່ນໂຄງການພັດທະນາພື້ນຖານໂຄງລ່າງ, ການເຊື່ອມໂຍງເຊື່ອມຈອດ, ການພັດທະນາບຸກຄະລາກອນ ແລະ ການສະໜັບສະໜູນວັດຖຸອຸປະກອນເຄື່ອງມືຕ່າງໆ ໃນຫຼາຍຂະແໜງການ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງຄວາມພ້ອມ ແລະ ສ້າງເງື່ອນໄຂອັນດີໃຫ້ແກ່ການພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມກັນນີ້, ທ່ານນາງ ມໍລະກົດ ສີສະຫວັດ ຍັງໄດ້ມີຄວາມພະຍາຍາມໃນການໂຄສະນາເຜີຍແຜ່ ເພື່ອສົ່ງເສີມການລົງທຶນ, ພ້ອມທັງຈັດກິດຈະກຳສຳມະນາທາງດ້ານທຸລະກິດ, ງານວາງສະແດງສິນຄ້າ ແລະ ບັນຍາກາດໃນການບັນຍາຍໃນໂອກາດຕ່າງໆ ເພື່ອແນໃສ່ດຶງດູດການລົງທຶນຂອງໄທເຂົ້າມາລົງທຶນຢູ່ໃນປະເທດລາວນັບມື້ນັບຫຼາຍຂຶ້ນ. ກ່ອນໜ້ານີ້, ທ່ານເອກອັກຄະລາຊະທູດ ມໍລະກົດ ສີສະຫວັດ ກໍໄດ້ເຂົ້າຢ້ຽມຄຳນັບອຳລາທ່ານນາງ ເຂັມມະນີ ພົນເສນາ ລັດຖະມົນຕີຫ້ອງວ່າການສຳນັກງານປະທານປະເທດ. ຢູ່ທີ່ນີ້, ທ່ານເອກອັກຄະລາຊະທູດໄທກໍໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນລາວ, ໂດຍສະເພາະກໍແມ່ນຫ້ອງວ່າການສຳນັກງານປະທານປະເທດ ທີ່ໄດ້ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວ, ການປະຕິບັດໜ້າທີ່ວຽກງານທາງການທູດຂອງຕົນ ຕະຫຼອດໄລຍະທີ່ດຳລົງຊີວິດ ແລະ ເຮັດວຽກຢູ່ປະເທດລາວ ຈົນປະສົບຜົນສຳເລັດຢ່າງຈົບງາມ. ພ້ອມທັງຢືນຢັນທີ່ຈະສືບຕໍ່ໃນການເປັນຂົວຕໍ່ປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ, ການຮ່ວມມືທີ່ດີລະຫວ່າງສອງຊາດລາວ-ໄທ ໃຫ້ສືບຕໍ່ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງຂຶ້ນໃນອະນາຄົດ.